ມື້ນີ້ຊິມາເວົ້າອິນເຟລຊັນໃນເວີຊັນທີ່ວ່າກ່ຽວກັບຊາວສວນມັນຕົ້ນເນາະ. ດັ່ງທີ່ເຮົາຮູ້ແລ້ວວ່າອິນເຟລຊັນແມ່ນຫຍັງ? ອິນເຟລຊັນແມ່ນດີມານລົບກັບຊັບພາຍ ຫຼືວ່າຊັບພາຍລົບກັບດີມານ ແລ້ວເທົ່າກັບອິນເຟລຊັນເນາະ. ເຂົ້າໃຈກັນແລ້ວແມ່ນບໍ່? ບັດນີ້ຊາວສວນມັນຕົ້ນເຮົາເນາະ ເມື່ອເຮົາບໍ່ເຂົ້າໃຈຄຳວ່າດີມານ ຫຼືວ່າຊັບພາຍນີ້ເນາະ ທຸກມື້ນີ້ນະ ເຮົາລະບໍ່ເຂົ້າໃຈ ເຮົາລະຄິດແຕ່ວ່າມັນຕົ້ນນີ້ໂລ 2000 ເນາະ ຖ້າເຮົາຢາກໄດ້ຫຼາຍ ແມ່ນເຮົາກໍຕ້ອງເຮັດຫຼາຍໆຂຶ້ນ ຈາກເຮັກຕາໜຶ່ງກໍເປັນ 2 ເຮັກຕາ 3 ເຮັກຕາຂຶ້ນໄປ ເຮົາຈັ່ງໄດ້ຫຼາຍເນາະ. ທີ່ຈິງແລ້ວເມື່ອເຮົາກ່ຽວມາເຖິງດີມານກັບຊັບພາຍແລ້ວ ບັດນີ້ ໝາຍຄວາມວ່າດີມານກໍຄືປະລິມານ ຫຼືວ່າອັນມັນຕົ້ນທີ່ເຮົາເຮັດໄດ້ເນາະ ຊັບພາຍເດ້ ຊັ້ນບັດນີ້ ຄວາມຕ້ອງການເນາະ. ຍົກຕົວຢ່າງວ່າ ເອົາງ່າຍໆຊະເນາະ ລົດຈັກຊະ ຍົກຕົວຢ່າງງ່າຍໆຊະ ລົດຈັກຊະ. ເມື່ອແຕ່ກ່ອນເນາະ ເມື່ອປີ 2002 ລົດຈັກນີ້ ເວັບໄທນີ້ 12 13 ລ້ານ ແມ່ນບໍ່? ແນ່ ແຕ່ວ່າຕອນນັ້ນນີ້ ຄັນສົມມຸດວ່າເຮົາເຮັດໃຫ້ມັນຕົ້ນ ຫຼືວ່າເຮົາຫາເງິນແມ້ ໃຫ້ມັນໄດ້ແມ້ 12 13 ລ້ານນະ ກໍສົມຄວນຢູ່ເດ້ ກໍໜັກເຕີບຢູ່ເດ້ ແມ່ນບໍ່? ວ່າຕອນນັ້ນແມ່ນໂລເທົ່າໃດ 200 300 ແມ່ນບໍ່ນີ້? ບັດນີ້ມັນ ບັດມາຕອນນີ້ ບັດນີ້ເນາະ ມັນຕົ້ນແມ່ນຢູ່ວ່າມັນຂຶ້ນກິໂລໜຶ່ງ 2000 ຢູ່ ແຕ່ວ່າຄັນວ່າເຮົາທຽບເນາະ ວ່າກິໂລໜຶ່ງ 2000 ເນາະ ເຮົາຫາ ຄັນວ່າຫາໃຫ້ມັນໄດ້ 13 ລ້ານນັ້ນນະ ຕອນນີ້ນີ້ນະ ປີນີ້ນີ້ ວ່າຊັ້ນຊະເນາະ ເຮົາໄປຂຸດມັນຂາຍອາທິດໜຶ່ງກໍໄດ້ແລ້ວເດ້ 13 ລ້ານນະເນາະ ແທ້ເນາະ. ແຕ່ວ່າມັນບໍ່ແມ່ນແນວນັ້ນ ບັດນີ້ເນາະ ລົດຈັກມັນພັດຂຶ້ນເປັນ 40 ລ້ານແລ້ວ ບັດນີ້ແນ່ ເຮົາຊິໄປຂຸດມັນຕົ້ນ ຫຼືວ່າເຮັດໃຫ້ມັນຕົ້ນ ແລ້ວໃຫ້ມັນເຫຼືອເງິນຮອດ 40 ລ້ານນີ້ ມັນກໍໜັກຄືເກົ່າ ແມ່ນບໍ່? ມັນກໍຍາກຄືເກົ່າເດ້ ຫາຍາກຄືເກົ່າເດ້ ມັນບໍ່ໄດ້ຄືເກົ່າ ຄືແນວໃດ ເຮັດໃຫ້ມັນໄດ້ແມ້ ໃຫ້ມັນເຫຼືອເງິນ 40 ລ້ານໄປຊື້ລົດຈັກນີ້ຍາກແລ້ວ ແມ່ນບໍ່ນີ້? ມັນກໍມີຄ່າເທົ່າໆກັນເນາະ ເພາະວ່າຫຍັງ? ເພາະວ່າດີມານກັບຊັບພາຍນີ້ມັນຕ້ອງສອດຄ່ອງກັນ. ຖ້າເຮົາຢາກເຮັດໃຫ້ມັນຕົ້ນນີ້ເນາະ ເຮົາຕ້ອງສຶກສາ ແລະ ຮຽນຮູ້ໂຕນີ້ນີ້ສາກ່ອນ ແລ້ວເຮົາຈະຈັ່ງບໍ່ໄດ້ເປັນທາດຮັບໃຊ້ເຂົາ. ເພາະວ່າຄືຜ່ານມາ 2-3 ປີຜ່ານມານີ້ເນາະ ຂ້ອຍກະຖືວ່າສົມຄວນຢູ່ເດ້ ບຸກບືນນີ້ເນາະ 2-3 ເຮັກຕາເດ້ ເຮັດໃຫ້ມັນຕົ້ນເດ້. ແຕ່ວ່າສຸດທ້າຍກໍຄືຮູ້ນັ້ນແຫຼະ ເອົາໄປເອົາມາແລ້ວເກືອບຊິບໍ່ມີຮອດເຂົ້າກິນບັດນີ້. ພວກກໍເລີຍມາເລີ່ມຫຼິ້ນແອັບດຳ ຫຼິ້ນໄປຫຼິ້ນມາ ຫຼິ້ນໄປຫຼິ້ນມາ ແລ້ວແອັບດຳນີ້ລະ ໂອ້ ມັນເປັນຄອນເທັນເນາະ ມັນເປັນຄອນເທັນ. ຄົນທີ່ວ່າຈະສ້າງໂຕໄດ້ຢູ່ໃນແອັບດຳເນາະ ແມ່ນເຈົ້າຕ້ອງສ້າງຄອນເທັນເທົ່ານັ້ນ ແມ່ນບໍ່? ແລ້ວເມື່ອເຮົາຕິດຕາມຄອນເທັນເຂົາລະ ເຂົາຈະສອນເຮົາ ສອນເຮົາ ສອນເຮົາເນາະ. ຖາມວ່າແອັບແດງແອັບຟ້ານີ້ເດ້ ກະໄດ້ຢູ່ ແຕ່ວ່າບໍ່ສູ້ແອັບດຳເດີ. ຖ້າວ່າເຈົ້າຢາກໄດ້ຄວາມຮູ້ເລື່ອງດີມານກັບຊັບພາຍນີ້ ແມ່ນໃຫ້ເຈົ້າໄປຊອກຢູ່ແອັບດຳເນາະ. ນັ້ນຄືຂໍ້ສຳຄັນອີກໜຶ່ງເນາະ ແລະ ວິທີທີ່ວ່າເຈົ້າຢາກໄດ້ຄວາມຮູ້ທີ່ວ່າສຳຄັນທີ່ສຸດເດີ ລະແມ່ນວ່າຢູ່ໃນໂທລະສັບເຈົ້ານັ້ນເນາະ ເຈົ້າຕ້ອງຕິດຕາມໃນສາມແອັບນັ້ນນະ ວ່າຊັ້ນໄປເນາະ. ຖືວ່າຢູ່ລາວເຮົານີ້ສ່ວນຫຼາຍກໍມີແຕ່ສາມແອັບນີ້ແຫຼະເນາະ ແອັບຟ້າບໍ ແອັບແດງບໍ ແອັບດຳເນາະ ຫັ້ນນະ. ແລະ ໃນສາມແອັບຫັ້ນນະ ເຈົ້າຕ້ອງຕິດຕາມ ຫຼືວ່າມີອັນຂຶ້ນມາໃນເຟສຂອງເຈົ້າຫັ້ນນະ ໃຫ້ມັນເປັນທີ່ວ່າຄວາມຮູ້ ຫຼືວ່າ education ຫັ້ນ ໃຫ້ມັນໄດ້ 60 ເປີເຊັນ. ສ່ວນວ່າ entertainment ບໍ ຫຼືວ່າ variety ບໍນີ້ນະ ໃຫ້ມັນຢູ່ໃນປະມານວ່າ 40 ເປີເຊັນນີ້. ຖ້າວ່າເປີດໂທລະສັບເຈົ້າຂຶ້ນມາແລ້ວມັນມີແຕ່ variety ມີແຕ່ entertainment ນີ້ ຂ້ອຍວ່າຍັງຍາກຢູ່. ເຈົ້າຊິເຮັດໃຫ້ມັນນ້ອຍລົງຄືຂ້ອຍໄດ້ນີ້ນະ. ນີ້ຂ້ອຍເຮັດແຕ່ 2 ໄຮ່ປີນີ້ນີ້ນະເນາະ. ເພາະວ່າຫຍັງ? ເພາະວ່າເຮົາບໍ່ສາມາດແລ່ນຕາມ ຫຼືວ່າແລ່ນທັນດີມານກັບຊັບພາຍນັ້ນໄດ້. ເພາະວ່າຫຍັງ? ເພາະວ່າມັນມີຜູ້ທີ່ວ່າຢູ່ເໜືອເຮົານັ້ນ ເປັນຄົນທີ່ວ່າວາງເກມເອົາໄວ້ແລ້ວ ຄືເຮົາຫຼິ້ນເກມນີ້ແຫຼະເນາະ ມັນເປັນສະເຕັບ ສະເຕັບ ສະເຕັບໄປ. ຖ້າເຮົາເຮັດແຕ່ຢ່າງດຽວ ແລະ ໃຫ້ມັນຫຼາຍໆ ຫຼາຍໆຂຶ້ນນະ ເພື່ອໃຫ້ເຮົາໄດ້ເງິນຫຼາຍໆ ຫຼາຍໆຫັ້ນ ເຮົາບໍ່ທັນເຂົາ. ກໍຄືກັບຫຼິ້ນເກມແຫຼະເນາະ ເຮົາຊະນະດ້ານນີ້ແລ້ວ ມັນພັດມີດ້ານນີ້ຂຶ້ນມາ ຊີ້ນີ້ນະ. ຖ້າວ່າເຮົາບໍ່ຢາກເຂົ້າໄປຢູ່ໃນເກມຂອງເຂົາ ບໍ່ຢາກຢູ່ໃນໂປຣແກຣມ ແມ່ນໃຫ້ເຮົາເຮັດຫຼາຍຢ່າງຂຶ້ນ ບໍ່ແມ່ນວ່າເຮັດຢ່າງດຽວແລ້ວໃຫ້ມັນຫຼາຍ ເຮັດຫຼາຍຢ່າງຂຶ້ນ ແຕ່ວ່າເຮັດນ້ອຍໆ ແມ່ນບໍ່? ໝາຍຄວາມວ່າເຮົາບໍ່ໄດ້ຂາຍກະຢ່າ ເຮົາກໍໄດ້ກິນເນາະ. ເພາະວ່າກ່ອນອື່ນໝົດເຮົາຕ້ອງມາ ໃນຊີວິດຂອງເຮົານີ້ນະ ເຮົາຕ້ອງຖືວ່າສຸຂະພາບມັນມາສຳຄັນເປັນອັນດັບໜຶ່ງເດ້. ຖ້າວ່າຜູ້ໃດບໍ່ຢາກແລ່ນຕາມເກມທີ່ວ່າສ່ວນຫຼາຍເຂົາເຈົ້າຈະເອີ້ນວ່າພວກອີລິດ ພວກອີລິດນັ້ນ ບໍ່ຢາກແລ່ນຕາມເກມພວກອີລິດນະ ໃຫ້ເຈົ້າໂຟກັສໄປທີ່ສຸຂະພາບມາເປັນອັນດັບໜຶ່ງ ເວລາມາເປັນອັນດັບສອງ ແລະ ເງິນທອງໃຫ້ມາເປັນອັນດັບສາມ. ຖ້າມື້ໃດເຈົ້າຢາກອອກຈາກເກມທີ່ວ່າພວກອີລິດຫັ້ນວາງໄວ້ຫັ້ນເນາະ ໃຫ້ເຈົ້າເຮັດແນວນີ້. ຖ້າວ່າ ໂອ້ຍ ປີນີ້ນີ້ກູເຮັດ 2 ເຮັກຕາ ໄດ້ເທົ່ານີ້ລ້ານ ເທົ່ານັ້ນລ້ານ ສວນນີ້ນີ້ກູໄດ້ 50 ລ້ານ ມັນແມ່ນຢູ່. ອັນໃນບິນທີ່ວ່າເຈົ້າໄປເອົາຢູ່ນຳໂຮງງານມັນຕົ້ນມັນນັ້ນນະ ແຕ່ວ່າຮອດທ້າຍປີມາແລ້ວ ເຈົ້າມາເບິ່ງແມ້ ເງິນຕົວຈິງເຈົ້າຍັງເຫຼືອເທົ່າໃດ? ນັ້ນໃດເນາະ. ມັນບໍ່ແມ່ນວ່າເຈົ້າຊິໄປເບິ່ງຢູ່ວ່າອັນບິນທີ່ວ່າຫວຽດ ຫຼືວ່າຈີນໃຫ້ມາຫັ້ນໃດ ເຈົ້າບໍ່ເບິ່ງອັນນັ້ນ. ເຈົ້າເບິ່ງຢູ່ບ່ອນວ່າທ້າຍປີມາເນາະ ຮອດເດືອນ 5 ບໍ່ເດືອນ 6 ມາແລ້ວ ເຈົ້າມາສະຫຼຸບເບິ່ງວ່າເງິນເຈົ້າຍັງເຫຼືອເທົ່າໃດໃນການເຮັດໄຮ່ມັນຕົ້ນນັ້ນ. ແລ້ວເອົາເງິນທີ່ເຈົ້າຍັງເຫຼືອຫັ້ນ ໄປທຽບໃສ່ຢູ່ອັນເຄື່ອງທີ່ວ່າເຂົາເຈົ້າຂາຍຢູ່ໃນຕະຫຼາດຫັ້ນ. ສົມມຸດວ່າເຂົາຂາຍຢູ່ໃນຕະຫຼາດເນາະ ຄືອັນເມື່ອ 4-5 ປີຫຼັງເນາະ ຊີ້ນງົວໂລໜຶ່ງ 50 ພັນ ຊີ້ນງາມກໍໂລໜຶ່ງ 70 ພັນ ແມ່ນບໍ່? ນີ້ ມັນເປັນແນວນັ້ນໃດ. ບັດນີ້ມາປີນີ້ຊີ້ນງົວ ຊີ້ນທຳມະດານີ້ກໍຍັງໂລລະແສນແລ້ວ ຊີ້ນງາມພັດໂລໜຶ່ງ 120,000 ເດ້. ແລ້ວອັນເງິນທີ່ເຈົ້າຍັງເຫຼືອຫັ້ນເດ້ ບັດນີ້ນະ ໄປທຽບໃສ່ເບິ່ງ ວ່າເຈົ້າຍັງຊິຊື້ອັນຊີ້ນງົວຫັ້ນໄດ້ສ່ຳທີ່ວ່າຜ່ານມານັ້ນບໍ່? ຄັນວ່າບໍ່ໄດ້ຜ່ານມາແມ່ນອັນນັ້ນແຫຼະ ຄຳວ່າອິນເຟລຊັນນະ. ອິນເຟລຊັນນີ້ນະ ມັນຈະລອຍເອົາເງິນຢູ່ຖົງໂສ້ງເຮົາຢູ່ຕະຫຼອດເວລາໃດ ຕະຫຼອດ 24 ຊົ່ວໂມງເລີຍ. ເຮົານອນຫຼັບຢູ່ກໍຢ່າເນາະ ມັນຊິລອຍເອົາເງິນເຮົາໄປດ້ວຍ ເຮົາບໍ່ໄດ້ຮູ້ໂຕເລີຍນະ ເຮົານອນສະບາຍຊິດຢູ່ນະ. ຕື່ນຂຶ້ນມາເຮົາກໍຈົກເບິ່ງເງິນຢູ່ໃນຖົງໂສ້ງເຮົາກໍຍັງຄືເກົ່າຢູ່ເນາະ ມີ 20 ລ້ານກໍຍັງ 20 ລ້ານຢູ່ຫັ້ນຄືເກົ່າ ມີ 40 ລ້ານກໍຍັງ 40 ລ້ານຢູ່ຫັ້ນຄືເກົ່າລະ. ແຕ່ວ່າເຮົາບໍ່ຮູ້ນະ ເງິນມັນຫາຍໄປໃນອາກາດຫັ້ນ ຢູ່ບໍ່ຢູ່ນະ. ມັນເປັນແນວນັ້ນໃດ ອິນເຟລຊັນນີ້ອັນຕະລາຍທີ່ສຸດໃດ. ຖ້າວ່າຜູ້ໃດບໍ່ມີຄວາມຮູ້ນີ້ ຫຼືວ່າບໍ່ສຶກສາລາຍລະອຽດນີ້ ເອົາ ຕາຍໃດ ຕາຍ. ຖືວ່າເຈົ້າ ຄັນວ່າບໍ່ມີຄວາມຮູ້ເລື່ອງອິນເຟລຊັນນີ້ ຢ່າໄປເວົ້າເຖິງເລີຍວ່າ ໂຕຄຳວ່າອັນພາສຊີບອິນຄຳນີ້ແຮງໄກອີກເນາະ. ແຄ່ເຮົາຮູ້ອິນເຟລຊັນນີ້ສາກ່ອນນີ້ ແລ້ວເຮົາຈັ່ງສາມາດໄປພາສຊີບອິນຄຳໄດ້. ພາສຊີບອິນຄຳນີ້ ໂອ້ ຍັງໄກສຳລັບເຮົາຊາວສວນມັນຕົ້ນໃດ. ເອົາໂຕອິນເຟລຊັນນີ້ສາກ່ອນຊະເນາະ.